ພີ່ນ້ອງເອີຍ ຕອນນີ້ພວກເຮົາກໍຈະໄດ້ເຂົ້າໄປມອບຄອກມອບເຄື່ອງເນາະ ແນ່ ທາງ ຢູ່ໃນຖົງບໍ່ແມ່ນເນີ ຢູ່ໃນຖົງບໍ່ແມ່ນ. ໃສ່ນຳກັນເລີຍພໍ່ ເອົາຖົງຢາງໃສ່ໃນຖົງເລີຍ. 300,000 ພີ່ນ້ອງເອີຍ ກະເພາະວ່າເຮົາຊື້ໄປໄວ້ໃຫ້ຜູ້ເຖົ້າຜູ້ແກ່ກິນເນາະ. ແລ້ວອັນນັ້ນພໍ່ ອັນບອກລະຕິ ອັນອີນູນອີຄູນບອກລະຕິວ່າ ອັນອອກໄປແລ້ວກະເຮົາໄປ ອັນລາວຖ້າແລ້ວເຮົາໄປຫຼິ້ນບຸນ ເຂົາບອກແລ້ວເນາະ. ເຂົາບອກແລ້ວ ໄປຫຼິ້ນບຸນແລ້ວກໍມາ. ຫຼິ້ນບຸນແລ້ວກໍມາ. ເຂົາວ່າເຂົາໄປມ່ວນ ໄປມ່ວນແດ່ວ່າເນາະ ໄປຫຼິ້ນເນາະ ປີໜຶ່ງ ປີໜຶ່ງເທື່ອດຽວນີ້ ໄປຫຼິ້ນແລ້ວກໍມາ ທະນາກໍເຂົາເຮັດບຸນຊ້າງອີກກໍໄປອີກ. ແມ່ນ ຖ້າຊ່ຳເຄືອ ໂອ້ ຂ້ອຍຊິໄວ້ຊິຢູ່ເຮັດຫຍັງ. ແມ່ນແຫຼະເນາະ ຢູ່ປ່າດົນ. ພີ່ນ້ອງເອີຍ ຕອນນີ້ພວກເຮົາກໍຈະໄດ້ເຂົ້າໄປມອບຄອກມອບເຄື່ອງເນາະ ແນ່ ທາງສອງຜົວເມຍເພິ່ນກໍມີກາເຟເນາະ ມີຂະໜົມ ມີນົມນີ້ ມອບໃຫ້ທາງພີ່ນ້ອງເຮົາ ຄືຫົວໜ້າເຜົ່າເນາະ ພີ່ນ້ອງເນາະ. ຝາກຕິດຕາມເຂົາເຈົ້າແດ່ເດີພີ່ນ້ອງ. ໂອ້ ຕັ້ງໃຈສູ້ຊົນຂະໜາດພີ່ນ້ອງເອີຍ. ກາເຟ ເອົາກາເຟມາຕ້ອນເດີ. ນົມນີ້ຂໍບຳລຸງຈັກປ໋ອງໜຶ່ງໄດ້ບໍ່? ພາກັນກິນເດີເນາະ. ກິນນຳກັນເນາະ ກິນຜູ້ມັນເມື່ອຍນະເນາະ. ອີພໍ່ສັ່ງເຈາະຢູ່ດອກເນາະ. ເອົາແມ່ ແມ່ ອັນນີ້ໃຫ້ແມ່ເດ້. ອັນນີ້ເອົາໄວ້ ຂໍກິນອັນດຽວພີ່ນ້ອງເອີຍ. ບຳລຸງ ເພາະວ່າຍ່າງຂຶ້ນເມື່ອຍ ຕາເວັນຈົນຊິຕົກດິນພີ່ນ້ອງເອີຍ. ຕົກແລ້ວ. ຄັນເມືອນີ້ຄ່ຳແນ່ນອນເນາະ. ມື້ອື່ນເຂົາກໍເມືອກັນເນາະ. ມື້ອື່ນກໍໄດ້. ເຂົານອນຢາມບ້ານໄດ້ມື້ນີ້ນະ ເມື່ອຍພີ່ນ້ອງເອີຍ. ເມື່ອຍ. ໄດ້ນອນປ່າໄດ້ເນາະມື້ນີ້ເນາະ. ແມ່ນແຫຼະ ເບິ່ງເຮົາຊິນອນເຂດໃດ. ວັນນີ້ກໍໄດ້ ມື້ອື່ນເຮົາເມືອໄປແຕ່ເຊົ້າ. ໄປແຕ່ເຊົ້າເນາະ. ແລ້ວຊະໃດ ຊີ້ນໝູອັນບໍ່ຂາຍໃຫ້ລູກນະ? ຂາຍ. ເບິ່ງ ລອງມາເບິ່ງເດີ ຊິເອົາເທົ່າໃດລະບອກລູກ ເຮົາເມືອບ້ານແລ້ວລູກກໍຈະເອົາເງິນໃຫ້ເລີຍ. ຊີ້ນໝູສົດໆເດ້ ເປັນຊີ້ນໝູປ່າທີ່ເຂົາເຈົ້າໄດ້ເນາະ ແລ້ວດັງໄຟ ຈັ່ງນັ້ນເນາະ. ໄລ່ເອົາບໍ່ ເຮັດແນວໃດເອົາ ເບິ່ງ ດຳເຂົ້າມາສຸກ. ອັນນີ້ຊີ້ນໝູແທ້ໆເດ້ ຊີ້ນໝູຈາກອັນພໍ່ຕ້ອງເລືອກແທ້ໆເດ້. ໂອ້ ຄວັນເນາະ ບໍ່ເຕີອັນບໍ່ນີ້ ອູ້ ອູ້ ເຕີມພະລັງໄດ້ກ່ອນພີ່ນ້ອງ ເມື່ອຍເນາະ ຂຶ້ນຫູເລີຍເນາະ. ໂຍນ ມື້ແລງຂ້ອຍກິນເດີ ໂຍນນະ ມື້ແລງກິນເຂົ້າກັນ. ແລ້ວຊີ້ນໝູນະມີແຕ່ໂຕນີ້ນະ ໂຕນັ້ນບໍ່ແມ່ນ. ແມ່ນ ເອົາເທົ່າໃດນີ້ທັງໝົດ? ແມ່ ເອົາເທົ່າໃດ? ເອົາຈັກແສນ? ແມ່ ມັນກໍບໍ່ໄດ້ອັນນີ້ ອັນນີ້ ໂອ້ ຊີ້ນຄັກແລ້ວນີ້ພີ່ນ້ອງເອີຍ. ມັນຊີ້ນໝູໝົດນະ. ຊີ້ນໝູໝົດ. ລູກຊື້ໝົດເດີ ຊື້ເອົາໄປກິນຢູ່ບ້ານເດີ. ລູກຊື້ເອົາໄປໃຫ້ໂຈອັນເຂົາອີຍົງອີເຕົ້າໂຈນັ້ນກິນເດີ. ມັນແມ່ນຫຍັງນະ? ໂອ້ ນີ້ ອັນນີ້ແມ່ນຫຍັງພໍ່? ໄກ່ມັນກໍໃຫ້ພໍ່ອັນຂັບຫີນນະ ຂັບເຂົ້າແປ້ງຢູ່ບ້ານ. ໂອ້ ໄກ່ໜອງຟານພີ່ນ້ອງເອີຍ. ໂຕຫຍັງເກາະ? ໄກ່ໜອງຟານ. ຍ່າ ບໍ່ເຫັນໂຕອັນມີເຂົານີ້ເດ້ນີ້. ມີແລ້ວມາຂາຍລູກເດີ ລູກເອົາຫຼາຍໆເດີ. ອັນນີ້ແມ່ນຫຍັງເດີ? ເອົາ ຄັນ ແລ້ວອັນນີ້ແມ່ນໂຕຫຍັງພໍ່ນີ້? ຮະ? ໃຫ້ໄປຫາເຂົາພຸ້ນ. ອັນນີ້ຊິຂາຍ? ຂາຍ. ແລ້ວເທົ່າໃດນີ້? ບັດນີ້ ອັນນີ້ມັນເທົ່າໃດ? ໄປກິນເລີຍກວ້າງເລີຍ. ແລ້ວເອົາເທົ່າໃດແມ່? 300,000 ກໍເອົາໄດ້. 300,000 ເນາະ. ໃຊ້ຕື່ມໄດ້ວ່າ 300,000 ນີ້ ເອົາໄປໃຫ້ຈູເຂົາອີຫຼີຈູນັ້ນກິນ ໃຫ້ຈູເຂົາອີມຸກກໍຍັງຢູ່ພຸ້ນເດ້. ໃຊ້ຕື່ມ 300,000. ອີມຸກເນາະ. ອີມຸກກໍຢູ່ຫັ້ນເດ້ ອີລຸກອີນູນ ກິນນຳກັນເດ້. ນີ້ແຫຼະລູກຊື້ເອົາເດີ ເພາະວ່າຈະໄດ້ຊື້ໄປໄວ້ໃຫ້ພີ່ນ້ອງພໍ່ຕ້ອງເລືອກເຮົາກິນພີ່ນ້ອງເນາະ ເພາະວ່າ ໂອ້ ອິດສາ ອິດສາຄົນທີ່ເຂົາເຈົ້າອັນນັ້ນເດ້ພີ່ນ້ອງເອີຍ ໄດ້ໄກ່ບັກແຊບໆ ພີ່ນ້ອງເອີຍ. ມັນໝູນ້ອຍ ບໍ່ໄດ້ໝູຍໍ ມັນໝູນ້ອຍ. ໝູປ່າ ໂອ້ ໝູປ່າແທ້ເດ້. ໄດ້ໄກ່ຕົວດຽວຫັ້ນນະ. ຖ້າຢາກກິນເດ້ ໄກ່ ຍ່າງໃສ່ ໄກ່ຍ່າງ. ໄດ້ນະ. ໃສ່ຖົງອີແມ່ນກໍໄດ້ລະບໍ? ໃສ່ຖົງຢາງ. ມີ ເອົາ 300,000 ເນາະ. ສາມ ໂອເຄ. ສາມກໍ 300,000. ໃສ່ໃນຖົງ ມື້ອື່ນຈຶ່ງເປໄປບໍ? ວ່າແຫຼະ ເນາະ ມື້ອື່ນຈຶ່ງເປໄປເອົາເນາະ. ຫຼືບໍ່ມີຖົງກໍ ໄດ້ເນາະ. ໃສ່ນຳກັນເລີຍ ເອົາຖົງຢາງໃສ່ເລີຍ. ແລ້ວມື້ອື່ນລູກຊິເປເມືອມື້ອື່ນນະເນາະ. ແລ້ວມື້ ເອົາ ຢູ່ໃນຖົງບໍ່ແມ່ນນະ ຢູ່ໃນຖົງບໍ່ແມ່ນ. ໃສ່ນຳກັນເລີຍພໍ່ ເອົາຖົງຢາງໃສ່ໃນຖົງເລີຍ. ລະຢ້ານ ຫິ້ວລະຢ້ານມັນຂາດນະເນາະ. ຂາດເຫຍບໍ່ໄດ້ກິນຊ້ຳແຫຼະ. ໂອ້ຍ ມາ ມື້ອື່ນ 300,000 ພີ່ນ້ອງເອີຍ ກະເພາະວ່າເຮົາຊື້ໄປໄວ້ໃຫ້ຜູ້ເຖົ້າຜູ້ແກ່ກິນເນາະ. ພໍດີແຫຼະພີ່ນ້ອງ 300,000 ເພາະເວລາເຂົາເມືອເຂົາຍັງຊິໄດ້ເອົາເຂົ້າເອົານ້ຳກິນ. ພໍແລ້ວເນາະ. 300,000 ເຂົາເຈົ້າຂາຍກັນໂລລະ 200,000 ປາຍແລ້ວເດ້ເນາະ. ຊີ້ນແຫ້ງແມ່ນບໍ່? ແມ່ນ. ເທີນີ້ຄ່າປືນເນີ ຄ່າເຂົາເຮັດປືນ. ເຂົາອັນລູກອັນລູກມະນຸນໄປຄືເຂົາບັກພອນແປງ. ເອົາໄປໄກ່ນີ້ໄປຄືເຂົາ. ໝູນີ້ອັນນີ້ຂາຍຢູ່ນີ້. ຂາຍໃຫ້ລູກແລ້ວກິນແລ້ວນີ້ ອັນຊີ້ນໝູຢູ່ໃນຫ້ອງນີ້ ເອົາເທົ່າໃດ? ບໍ່ຂາຍນີ້ ບໍ່ຂາຍ ໄປຂາຍນອກນະ ລູກໄດ້ນຳລູກ 300,000 ແລ້ວເນາະ. ໄດ້ເລັກໆນ້ອຍໆ ໄດ້ພໍແຕ່ໄດ້ສອງສາມຄາບ ກຸ້ມແລ້ວມື້ໜຶ່ງພີ່ນ້ອງເອີຍ. ສ່ຳນີ້ນະ ນີ້ເຮົາເມືອດໃສ່ ສະຄານໃສ່ຫຍັງເນາະ ເມືອດເພື່ອໃຫ້ ນອນນີ້ ແມ່ກໍນອນຫັ້ນ ນອນນຳກັນນີ້. ບໍ່ໜາວບໍ່ມື້ຄືນນອນນະ? ໂທ ໜາວ ບໍ່ຮູ້ ບໍ່ໄດ້ເອົາມາ ໄປພຸ້ນໝົດ. ໄປຫຼິ້ນບຸນລະ ຫຼິ້ນບຸນມາລະຊິໄປຢູ່ອັນຫ້ວຍເສນາພຸ້ນ. ໄປຫຼິ້ນບຸນມາລະໄປພຸ້ນລະ ໄປບ່ອນອັນບ່ອນເຂົາອີຕິກຢູ່ນະ. ພຸ້ນລະ ໄປເບິ່ງຊາຍ. ດຽວນີ້ຍັງຈັກຄົນຢູ່ພຸ້ນ ບໍ່ມີແລ້ວຕິ? ຍັງແຕ່ ສີ່ກັບຄຳນ້ອຍ. ສີ່ກັບຄຳນ້ອຍ. ສີ່ຄົນ. ແລ້ວ ອັນນັ້ນພໍ່ ອັນບອກລະຕິ ອັນອີນູນອີຄູນບອກລະຕິວ່າ ອັນອອກໄປແລ້ວກະເຮົາໄປ ອັນລາວຖ້າແລ້ວເຮົາໄປຫຼິ້ນບຸນ ຫຼິ້ນ ເຂົາບອກແລ້ວເນາະ. ເຂົາບອກແລ້ວ ໄປຫຼິ້ນບຸນແລ້ວກໍມາ. ຫຼິ້ນບຸນແລ້ວກໍມາຫາລູກເດີ ມາຫາລູກ. ຢູ່ຫັ້ນກໍພໍມື້ອື່ນເບິ່ງຊິ ມື້ອື່ນເຮົາໄປຮອດປຶບ ແລ້ວກໍຊິບອກຢູ່ເຈົ້ານາຍເຂົາວ່າ ໂອ້ ດຽວນີ້ທາງຕາເລື່ອງເຮົາມາຄົບແລ້ວເນາະ ແລ້ວກໍເອົາລົດມາຮັບເອົາຄືເກົ່າຫັ້ນແຫຼະ. ແຕ່ຄືເກົ່າ. ຮະ ອີແມ່ບໍ່ໄປ ບໍ່ໄປ ບໍ່ໄປ ອີພໍ່ກໍບໍ່ໄປ. ໄປຢູ່ ກໍວ່າອີ ຖ້າມຶງໂດນນາຍແກ່ຫັ້ນເນາະ. ກໍວ່າ ໂອ້ ເອົາໄປໝົດກໍໄປໝົດ. ເຂົາວ່າເອົາໄປໝົດ ໂອ້ ນະ. ກໍວ່າເຂົາໄປໝົດ ໄປມ່ວນແດ່ຫວາເນາະ ໄປຫຼິ້ນເນາະ ປີໜຶ່ງ ປີໜຶ່ງເທື່ອດຽວນີ້ ໄປຫຼິ້ນແລ້ວກໍມາ ທະນາກໍເຂົາເຮັດບຸນຊ້າງອີກກໍໄປອີກ. ແມ່ນ ຖ້າສ່ຳເຄືອ ໂອ້ ຂ້ອຍຊິໄວ້ຊິຢູ່ເຮັດຫຍັງ. ແມ່ນແຫຼະເນາະ ຢູ່ປ່າດົນ ເຮົາກໍໄປຫຼິ້ນນອກແດ່ເນາະ. ໄປເຂົາກໍເອົາເງິນໃຫ້ ໄປກັບມາໄດ້ເງິນກໍ ໄດ້ເງິນຫຼາຍກໍ ໄດ້ເງິນຫຼາຍ. ເຂົາວ່າເຈົ້າວ່າຢາກໄປ ຢາກໄປ ໄປ ຄັນບໍ່ໄປກໍເຝົ້າເຮືອນຫັ້ນເນາະ. ເຂົາວ່າ ເຮົາບໍ່ໄປກໍເຝົ້າເບິ່ງຫັ້ນ. ຜົວມາແລ້ວກໍເອົາຜົວປັນໃຫ້ ໄດ້ຫຍັງກໍຊິປັນໃຫ້ ຢາກໄດ້ຫຍັງເຮົາກໍຊິຊື້ໃຫ້ກິນ. ແມ່ນໆ. ໄປເຮັດເຂົ້າບຸນກໍເອົາປາຕູມາ ເອົາປາຕູຊໍ ເອົາໄປໝົດກໍໄດ້ ເສຍລົດ. ຕູມານະເອົາໄວ້ ເອົາໄວ້ ໂອ້ຍ ໄວ້ບ້ານນັ້ນເອົາ. ຄົນເສຍເທີບໍ່ມີໃຫ້ຢູ່ບໍ່? ຕ້ອງມີຜູ້ໜຶ່ງຢູ່ເນາະ. ເຮົາເອກສະມາຢາກໄປ ບໍ່ ເອົາບັງຄັບເບິ່ງອີມີນະ ອີມີກໍຢາກໄປ ນະ ບໍ່ ໃຫ້ອີ່ແມ່ຢູ່ກໍໄດ້ ເຝົ້າໝາ. ເນາະ ແມ່ເຝົ້າໝາເດີ. ນັ້ນແຫຼະ ໄປໝົດ ແມ່ນແຫຼະ ໄປໝົດກໍສະວ່າໝາບໍ່ ໄປ ນີ້ແມ່ຢູ່ເບິ່ງຕົວເຊາະ. ຕົວເຊາະນີ້ ແລ້ວມັນນະ ໂຊລົດ ເຂົາບໍ່ຮູ້ ໂຊລົດກໍຕົວເຊາະນີ້. ແມ່ນແຫຼະ. ບໍ່ ໃສ່ ແຕ່ວ່າໄປຮອດພຸ້ນມັນຄົນຫຼາຍແລ້ວ ຢ້ານມັນບໍ່ຮູ້ຈັກໄປເລີຍ. ແມ່ຫັ້ນແຫຼະ ແມ່ໄປໂລດ ໂອ້ ໂລດ ແມ່ບັກອົນນະ ຢ່າໄປໂລດ ໂອ້ ໂລດແລ້ວຢ້ານມັນ ລູກນີ້ໄປໂລດ. ແມ່ນໄປໂລດ. ແມ່ນຄວາມເຈົ້າ. ຢ່າ ຄັນໄປແລ້ວເຮົາໄປມັດໄດ້ບໍ່? ໄປນຳກັນແລ້ວມັດເອົາ. ມັດກໍໄດ້ຢູ່ ມັດຢູ່ໄດ້. ຢູ່ມັກເຈົ້າຂອງ. ຢູ່ເຈົ້າຂອງຫັ້ນ. ຢູ່ຫັ້ນເນາະ. ໄປກໍໄດ້ ເຮົາໄປມັດເອົາ ເອົາເຊືອກມາມັດ. ເອົາເຊືອກມັດຢູ່ຫັ້ນນະກໍໄດ້. ບໍ່ເປັນຫຍັງ. ແມ່ນແຫຼະ ເອົາເຂົາໄປທ່ຽວນຳເດ້ ນັ້ນ ເອີຍ ວ່າ ບໍ່ເຄີຍເຫັນຕິ ເຮົາເສື້ອແດງຕິບັດນີ້ນະ. ສົງໄສແລ້ວເດີ ບໍ່ເຄີຍເຂົ້າປ່ານະ. ໂອ້ຍ ຄືວ່າເຢັນຈ້ວຍໆເນາະ ແລງມາ ເຢັນແລ້ວເດ້ ເຢັນແລ້ວ ແລງນີ້ ມື້ໜຶ່ງກໍຕົກ. ອ່ະ ພີ່ນ້ອງເອີຍ ນະ ຖືວ່າຄລິບນີ້ກໍຊິໄດ້ລ່ຳລາກັນພຽງສ່ຳນີ້ກ່ອນນະພີ່ນ້ອງເນາະ ເພາະວ່າຈະໄດ້ຊອກບ່ອນຢູ່ບ່ອນນອນ ໄປນອນໃສແລ້ວກໍເບິ່ງໄປຊະ ແລ້ວກໍໄປພີ່ນ້ອງ. ຂອບຄຸນທ່ານທີ່ຮັບຊົມເນາະ ຄລິບນີ້ເຮົາຈະຂໍອະນຸຍາດຈົບຄລິບພຽງສ່ຳນີ້ກ່ອນພີ່ນ້ອງ ເພາະວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ເຮົາຂໍກ່າວຄຳວ່າ ສະບາຍດີ. ດັງໄຟຢູ່ເນາະ ດັງໄຟແລ້ວກໍຜິງໄຟຢູ່. ເພິ່ນໄອນະ ໄອຈົນຄືນ ຕຳປົກຈົນແຈ້ງມັນນະ ຈົນແຈ້ງ ຈົນແຈ້ງ. ເບິ່ງພີ່ນ້ອງ ເບິ່ງຕອນຕໍ່ໄປ ອີຢູ່ແບບໃດເນາະ ອີນອນແບບໃດ ຕອນຄ່ຳຄືນຫັ້ນ ຢູ່ໃນປ່ານີ້ນະ. ຄລິບນີ້ກໍອີຈົບພຽງເທົ່ານີ້ກ່ອນເນາະ ຕິດຕາມເບິ່ງຕອນຕໍ່ໄປເນາະພີ່ນ້ອງເນາະ ວ່າເຮົາອີຢູ່ແນວໃດເນາະ ນອນແນວໃດເນາະ ຢູ່ໃນປ່ານະ ໃຊ້ຊີວິດຢູ່ໃນປ່າເນາະ.